ງານວັງວຽງເຟສ ກໍຫຼາຍປີແລ້ວທີ່ຂ້ອຍບໍ່ໄດ້ໄປ. ປີນີ້ຂ້ອຍມີໂອກາດໄດ້ເດີນທາງໄປ ກໍເລີຍຢາກຮູ້ຄືກັນວ່າ ງານວັງວຽງເຟສທີ່ເຂົາເຈົ້າວ່າມັນສຸດຍອດນັ້ນ ມັນເທົ່າໃດວະ? ໄລຍະທາງໄປມັນຈະມີຂີ້ຝຸ່ນ ແລະ ຂຸມຢູ່ຂ້ອນຂ້າງຫຼາຍ. ຄັນໃຜນັ່ງຫຼັງລົດມາຄືພວກເຮົານີ້ກໍຕຽມໆກັນແດ່ເດີ. ພວກເຮົາເລີ່ມອອກເດີນທາງກັນຕັ້ງແຕ່ປະມານ 9 ໂມງເຄິ່ງ ພ້ອມທັງບັນຍາກາດຫຼັງລົດແບບແລັບສົດ ແລັບສົດ. ເຂົ້າເຊົ້າຂໍເປັນໄຂ່ດາວກັບໜຶ່ງເບຄອນ. ຜົມບອກເລີຍ ຢາກກິນມາມ່າຊັກຊ້ອນ. ໂອ້ ແມ່ງໂຄດຄິດໄມ່ອອກ ແຕ່ຢາກຈະຕອບ. ບອກເລີຍ ໂມ ຊ່ວຍກູທີ. ລ່ວງລົງໄປໃນອະວະກາດ ສອງກອບກັບຕະຢາກສະຫຼາ ຢາກດູດເຂົ້າໄປແບບຂາດ ຂາດ ຂອງຢາກລອງສັກທີ ດູດໄປຈົນສຸດຂາດດາ. ສຸດທ້າຍກະຕາຍເປັນແຖບ. ພໍມາຮອດກະໄດ້ແວ່ເຂົ້າໄປເບິ່ງໃນໂຕງານແຄ່ແປັບດຽວນະ. ຫຼັງຈາກນັ້ນພວກເຮົາກໍໄດ້ອອກພາກັນໄປຫາຫຍັງກິນກັນ. ແລະ ພວກເຮົາກໍໄດ້ລົງເອີຍຢູ່ຮ້ານນີ້. ພວກເຮົາໄດ້ພັກຢູ່ບ້ານພັກແບັກແພັກເກີ ເປັນບ້ານພັກທີ່ພວກເຮົາໄດ້ຈອງຕັ້ງແຕ່ຕົ້ນໆແລ້ວເນາະ. ໂອເຄ ດຽວເບິ່ງບັນຍາກາດໃນຫ້ອງ ບັນຍາກາດໃນຫ້ອງ. ມັນເກັບແຕ່ ເກັບສຽງ ຂະໜາດເຮົາຢູ່ນອກຍັງບໍ່ໄດ້ຍິນ. ພວກຄັກແນ່ ເຂົ້າມາແລ້ວມາເຫັນສອງແອ່ງນອນຢູ່ນີ້. ເອົ້າ ກູເຂົ້າຖືກຫ້ອງບໍ່ນີ້? ໃນໂຕຫ້ອງເນາະ ກໍຈະມີກົດຍາວເປັນຫາງວ່າວເນາະ, ຫ້າມສູບຢາ, ຫ້າມກິນ, ຫ້າມດື່ມ, ຫ້າມມີເຊັກ, ຫ້າມຝັນເຫັນແຟນເກົ່າ, ຫ້າມເຕະ, ຫ້າມຕີກັນ, ຫ້າມຫຍອກກັນ, ຫ້າມແມ້ກະທັ່ງຫ້າມນອນບໍ່ຫຼັບ. ແບບນີ້ກໍໄດ້ຫວາ? ຄືວ່າແຫຼະເນາະ, ແນວໃດກໍໄດ້ມາຢູ່ແຫຼະ, ເຮັດຕາມກົດໄປນີ້ແຫຼະ. ຫຼັງຈາກທີ່ໄດ້ພັກເຕັມທີ່ແລ້ວ, ສ່ວນໂຕກໍໄດ້ມີເວລາຍ່າງເລາະໃນງານຢູ່ພໍສົມຄວນເນາະ. ໃນງານກໍຈະມີແທບທຸກຢ່າງເນາະ, ແລ້ວກະແຕ່ລະໂຊນກໍໄດ້ມີການແຍກອອກຢ່າງເປັນລະບຽບ. ສ່ວນເລື່ອງອາຫານການກິນ ເຄື່ອງດື່ມນີ້ ໂອ້ຍ ໃນງານນີ້ກໍມີບໍ່ຂາດຢູ່ແລ້ວເນາະ. ແຕ່ທີ່ເດັດທີ່ສຸດນັ້ນກໍຄື ຫົວແຂກກໍມີຂາຍເດີພວກເຈົ້າເດີ. ເຮີ້ຍ ເອົາແທ້ໃດ໋, ແວບແລກຂ້ອຍຄິດວ່າມັນຊິມັນກວ່ານີ້ນະ, ເນື່ອງຈາກທີ່ຂ້ອຍມາໄວແດ່. ແຕ່ພໍຟ້າມືດເທົ່ານັ້ນແຫຼະ, ຄວາມຄິດຂອງຂ້ອຍກໍປ່ຽນໄປ. Set my heart on fire. ເຮີ້ຍ ວ່າແທ້ໃດ໋, ມັນປ່ຽນຄວາມຄິດຂອງຂ້ອຍເລີຍນະ. ມັນມີການສະແດງຂ້ອນຂ້າງຫຼາຍເລີຍແຫຼະ, ບໍ່ວ່າຊິເປັນຄອສເພລ, ຟີລານິງ, ບີບອຍ. ຢາກໃຫ້ຮັບຊົມບັນຍາກາດຕົວນີ້. ໂຊນແນວຮິບຮອບ. ແລະ ຫຼໍ່ທີ່ສຸດໃນງານນີ້ຊິເປັນໃຜໄປບໍ່ໄດ້ເລີຍເນາະ ນອກຈາກ ນໃຜບໍ່ມັກມົນກະ ມັນມີໂຊນຊິວໆຂອງໂຊນ Forest Stage ໃຫ້ຢູ່ເດີ. ຂ້ອຍເຊື່ອວ່າຫຼາຍຄົນກໍຕ້ອງມາເຕີມຢູ່ເຂດນີ້ແຫຼະ. ເຮີ້ຍ ງານວັງວຽງເຟສນີ້ມັນມ່ວນອີ່ຫຼີໃດ໋ ມັນຄຸ້ມເລີຍແຫຼະ ສຳລັບຂ້ອຍທີ່ນັ່ງຕາກຂີ້ຝຸ່ນມານີ້ນະ. ສ່ວນຄົນອື່ນທີ່ເດີນທາງມາແລ້ວກະກິນດື່ມນີ້ກະຂໍໃຫ້ລະວັງກັນຕື່ມເດີ ບໍ່ຊັ້ນກະຊິເປັນຄືຊາຍຄົນນີ້.